ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຫຼວງນ້ຳທາ ໄດ້ປິດພິທີຝຶກອົບຮົມວຽກງານວິຊາສະເພາະໃຫ້ກຳລັງ ປກສ ກຸ່ມບ້ານ ທີ່ຂຶ້ນກັບກອງບັນຊາການ ປກສ ເມືອງສິງ ແລະ ປກສ ບ້ານກຸ່ມນ້ຳແກ້ວຫຼວງ ຢູ່ທີ່ກອງບັນຊາການ ປກສ ເມືອງສິງ ໂດຍການເປັນປະທານຂອງສະຫາຍ ນານມອນ ແກ້ວສິງໄຊ ເລຂາພັກເມືອງ ເຈົ້າເມືອງເມືອງສິງ ປະທານປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນເມືອງ, ເປັນກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ອິນສົມ ທຳລະສິນ ກຳມະການພັກແຂວງ, ເລຂາອົງຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຫຼວງນ້ຳທາ, ມີຄະນະພັກ, ຄະນະບັນຊາກອງບັນຊາການ ປກສ ເມືອງສິງ, ຫົວໜ້າຫ້ອງພະແນກ, ຫົວໜ້າຫ້ອງ ປກສ ກຸ່ມບ້ານ, ແຂກຖືກເຊີນ, ອົງການປົກຄອງບ້ານທົ່ວກຸ່ມນ້ຳແກ້ວຫຼວງ ແລະ ນັກສຳມະນາກອນເຂົ້າຮ່ວມ. ສະຫາຍ ພັນຕີ ສີເພັງ ໄຊຍະຈັກ ຫົວໜ້າພະແນກບໍລິຫານສັງລວມ ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ ໄດ້ຜ່ານບົດສະຫຼຸບຫຍໍ້ການຝຶກອົບຮົມວຽກງານວິຊາສະເພາະໃຫ້ກຳລັງ ປກສ ກຸ່ມ ແລະ ປກສ ບ້ານກຸ່ມນ້ຳແກ້ວຫຼວງ ເມືອງສິງ. ຕະຫຼອດໄລຍະການຝຶກອົບຮົມ, ຄະນະຮັບຜິດຊອບໄດ້ເອົາໃຈໃສ່ໃກ້ຊິດຕິດແທດໃນການຊີ້ນຳນຳພາ, ນັກສຳມະນາກອນໄດ້ມີຄວາມເປັນເອກະພາບ ແລະ ສຸມໃສ່ໃນການຝຶກອົບຮົມ. ການຝຶກອົບຮົມຄັ້ງນີ້ມີຄູຝຶກຫົກສະຫາຍ ແລະ ນັກສຳມະນາກອນເຂົ້າຮ່ວມທັງໝົດ 99 ສະຫາຍ, ມີ ປກສ ບ້ານຈາກ 11 ບ້ານ 80 ສະຫາຍ, ປກສ ກຸ່ມບ້ານເກົ້າກຸ່ມ 18 ສະຫາຍ. ຜ່ານການຝຶກອົບຮົມຕົວຈິງໄດ້ຈັດແບ່ງສອງພາກ ຄື ພາກທິດສະດີໃຊ້ເວລາ 2 ວັນ, ມີ 13 ເອກະສານ ເຊັ່ນ ຄຳສັ່ງຂອງທ່ານເຈົ້າແຂວງ ເລກທີ 02/ຈຂ, ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບເລກທີ 04 ວ່າດ້ວຍການແຕ່ງຕັ້ງ ແລະ ການເຄື່ອນໄຫວຂອງກຳລັງ ປກສ ກຸ່ມ, ເລກທີ 514 ວ່າດ້ວຍການຈັດຕັ້ງເຄື່ອນໄຫວຂອງ ປກສ ບ້ານ, ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບວ່າດ້ວຍການສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີ, ບົດແນະນຳຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເລກທີ 4164 ວ່າດ້ວຍການປັບປຸງກຳລັງ ປກສ ບ້ານ, ເອກະສານສືບສວນສອບສວນຂັ້ນພື້ນຖານ, ເອກະສານຂຶ້ນທະບຽນ ແລະ ຄຸ້ມຄອງສຳມະໂນຄົວ, ການປ້ອງກັນສະຖານທີ່ເກີດເຫດ, ວຽກງານຄຸ້ມຄອງອາຊີບ ແລະ ພາຫະນະພິເສດ, ວຽກງານຕ້ານການຄ້າມະນຸດ, ວຽກງານຄຸ້ມຄອງເປົ້າໝາຍອາຍາ, ວຽກງານຄຸ້ມຄອງເປົ້າໝາຍການເມືອງ ແລະ ໄດ້ອະທິບາຍການນຳໃຊ້ປຶ້ມບັນທຶກຫ້າຊະນິດຕື່ມອີກ ແລະ ພາກປະຕິບັດຕົວຈິງໃຊ້ເວລາ 2 ວັນ ໄດ້ນຳພານັກສຳມະນາກອນລົງເຮັດວຽກຕົວຈິງ ໃນການລົງເກັບກຳວຽກງານອາຊີບພິເສດນຳບັນດາຫ້າງຮ້ານ ມີສາມຮ້ານຢູ່ກຸ່ມນ້ຳແກ້ວຫຼວງ, ໃນການຈົດກ່າຍບັນທຶກຂໍ້ມູນສຳມະໂນຄົວເຂົ້າປຶ້ມຫ້າຊະນິດຂອງ ປກສ ບ້ານ. ຜ່ານການຝຶກອົບຮົມຄັ້ງນີ້ ສາມາດຕີລາຄາຄວາມຮູ້ຄວາມເຂົ້າໃຈຂອງນັກສຳມະນາກອນຕໍ່ບົດຮຽນທີ່ໄດ້ຝຶກອົບຮົມໄດ້ 80 ສ່ວນຮ້ອຍ, ເຊິ່ງໃຊ້ເວລາ 4 ວັນ ນັບແຕ່ວັນທີ 28 ເມສາ ຫາ 2 ພຶດສະພາ 2025. ຕອນທ້າຍ ສະຫາຍ ພົນຈັດຕະວາ ອິນສົມ ທຳລະສິນ ກຳມະການພັກແຂວງ, ເລຂາອົງຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຫຼວງນ້ຳທາ ກໍໃຫ້ກຽດໂອ້ລົມ. ກ່ອນອື່ນທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍໃຫ້ບັນດາຄູຝຶກ ແລະ ນັກສຳມະນາກອນທຸກສະຫາຍ ທີ່ໄດ້ເອົາໃຈໃສ່ປະຕິບັດຕາມໂມງເວລາຂຶ້ນຫ້ອງລົງຫ້ອງ ແລະ ຄູຝຶກໄດ້ຖ່າຍທອດຄວາມຮູ້ຄວາມສາມາດໃຫ້ແກ່ນັກສຳມະນາກອນຢ່າງທົ່ວເຖິງ ແລະ ທ່ານຍັງໄດ້ເນັ້ນໜັກໃຫ້ນັກສຳມະນາກອນແຕ່ລະສະຫາຍ ໃຫ້ນຳເອົາບົດຮຽນຈາກການຝຶກອົບຮົມນຳໄປໝູນໃຊ້ເຮັດວຽກ ເພື່ອຮັບໃຊ້ປະຊາຊົນພາຍໃນກຸ່ມບ້ານ ແລະ ບ້ານມີຄວາມສະຫງົບປອດໄພ ເຂັ້ມແຂງຂຶ້ນຕື່ມອີກ.